ມາຕໍ່ EP ທີ 32 ຂອງງົບ 100 ຫຼຽນ ເທຣດເກັບກຳໄລມື້ລະ 5 ຫຼຽນ. ເຊິ່ງວ່າເມື່ອຄືນນີ້ຊູຊີກໍໄດ້ເທຣດໄດ້ສອງຮອບເນາະ ກໍບໍ່ມີເວລາເດ້ ເມື່ອຍເດ້ ນອນຫຼັບເນາະ ແລ້ວກໍເຂົ້າມາໃນຊ່ວງຕະຫຼາດບໍ່ໂອເຄເດ້. ເຊິ່ງວ່າໃນຮອບນີ້ເຮົາກໍຈະມາຈອບຕາມເຄີຍເນາະ ເຊິ່ງວ່າເຮົາຈະມາເທຣດໃຫ້ຊະນະພຽງແຕ່ອໍເດີດຽວຕໍ່ໜຶ່ງຮອບເດີ. ມາສັງເກດເບິ່ງຊ່ວງຕະຫຼາດສາກ່ອນເນາະ ເວລາທີ່ເຮົາເຂົ້າມາບໍ່ຟ້າວເດີ ບໍ່ຟ້າວທີ່ຈະໄປກົດຊື້ກົດຂາຍອະໄລຕ່າງໆ. ເຂົ້າມາຕະຫຼາດປຸບນີ້ ເຮົາຕ້ອງປັບເງິນສາກ່ອນ ເຈົ້າຊິເທຣດແບບໃດ ບໍລິຫານເງິນແບບໃດ ເຈົ້າຕ້ອງວາງແຜນລ່ວງໜ້າເດີ. ເວລາທີ່ເຂົ້າມາປຸບແລ້ວ ເຮົາກໍຕ້ອງໄດ້ຕາມແຜນເນາະ ບໍ່ອອກນອກແຜນເດັດຂາດເລີຍ. ຫຼັງຈາກທີ່ປັບເງິນແລ້ວ ເຮົາຈະມາສັງເກດເບິ່ງແນວໂນ້ມຂອງຕະຫຼາດ ເຊິ່ງວ່າຈຸດທີ່ຊູຊີຈະເຂົ້າອໍເດີນັ້ນ ມັນຕ້ອງແບບຊົວເນາະ ເພາະວ່າແນວຊູຊີເວົ້າຫັ້ນແຫຼະ ເຮົາມີໂອກາດນ້ອຍ ແຮ່ງວ່າເຮົາມີໂອກາດນ້ອຍນະ ເຮົາຕ້ອງຊະນະອໍເດີແລກເລີຍແຮ່ງດີເນາະ ຖ້າເປັນໄປໄດ້. ຖ້າເປັນໄປບໍ່ໄດ້ ເຮົາກໍອາໄສຄູນເງິນເອົາ. ເຊິ່ງວ່າ 100 ຫຼຽນນີ້ ຊູຊີມີໂອກາດຫົກໄມ້ເນາະ ເຮັດແນວໃດກໍໄດ້ ບໍ່ໃຫ້ພາດຫົກໄມ້. ແລ້ວເຮົາຈະມາເບິ່ງເງື່ອນໄຂຂອງເຮົາເດີ ຕາມທີ່ຊູຊີໃຊ້ເທັກນິກເນາະ ຊູຊີກໍເອີ້ນວ່າໃຊ້ເທັກນິກຕາມແທ່ງທຽນຕັ້ງແຕ່ແລກມາເນາະ ຈົນຮອດປັດຈຸບັນ. ກໍຕາມແທ່ງທຽນກໍຄືເປັນແທ່ງແດງກໍກົດຂາຍ ເປັນແທ່ງຂຽວກໍກົດຊື້ເນາະ. ແລ້ວເງື່ອນໄຂຂອງເຮົາກໍຄື ເງື່ອນໄຂແລກຈະເປັນແທ່ງທຽນທີ່ສົມບູນເນາະ ສົມບູນຄືແນວໃດ ຄືຕ້ອງເປັນແທ່ງທຽນທີ່ວ່າເຕັມດີ ບໍ່ຖິ້ມໄສ້ແຮງ ແລະ ການດີດໂຕຂອງກາບມັນກໍຕ້ອງບໍ່ຜັນຜວນ ບໍ່ແຮງເນາະ ບໍ່ດີດສະວິງແຮງເນາະ. ອັນນີ້ຄືເງື່ອນໄຂແລກ. ເງື່ອນໄຂທີສອງກໍຄື ມັນຕ້ອງເປັນແພັດເທີນແທ່ງທຽນລຽງດຽວເດີ ບໍ່ວ່າຈະເປັນແທ່ງຂຽວ ຫຼືວ່າແທ່ງແດງ ຕ້ອງລຽງດຽວຢ່າງຕ່ຳສາມແທ່ງຂຶ້ນໄປເນາະ ສາມແທ່ງ ສີ່ແທ່ງແຮ່ງດີ. ເຮົາຈະມາສັງເກດເບິ່ງວ່າຊ່ວງຕະຫຼາດນີ້ເນາະ ເປັນຫຼຽນຂອງດອດຄອຍເດີ ຕອນນີ້ເດີ ເອີ້ນວ່າມັນກະເລີ່ມກັບມາເປັນຊ່ວງໄຊເວເນາະ. ໄຊເວຄືແນວໃດ ຄືທຸກຄົນສັງເກດເບິ່ງ ຂຽວໜຶ່ງ ແດງໜຶ່ງ ຂຽວໜຶ່ງ ແດງໜຶ່ງ ຂັ້ນເນາະ. ເພາະສະນັ້ນເຮົາຈະບໍ່ເທຣດ ມັນບໍ່ຕົງຕາມເງື່ອນໄຂເດ້. ເວລາທີ່ເຮົາເຂົ້າມາປຸບນີ້ ຖ້າຫາກວ່າບໍ່ມີຫຼຽນເລີຍຕົງຕາມເງື່ອນໄຂ ເຮົາກໍບໍ່ເທຣດເລີຍເດີ. ບໍ່ແມ່ນເຂົ້າມາປຸບແລ້ວແນວໃດກໍເທຣດນີ້ບໍ່ເອົາເນາະ ມັນກໍສ່ຽງ. ບໍ່ແມ່ນເຂົ້າມາປຸບນີ້ ຕະຫຼາດເປັນແນວໃດກໍເທຣດໝົດ. ຕາມທີ່ເບິ່ງໃນຫຼຽນນ້ຳມັນນີ້ຄ່ອນຂ້າງໂອເຄ ຄ່ອນຂ້າງໂອເຄເນາະ ແຕ່ເຮົາຈະໄປເບິ່ງຫຼຽນຕົວອື່ນເບິ່ງກ່ອນ ເບິ່ງໂຊລານາດູ ໂຊລານາກະບໍ່ໂອເຄປານໃດເນາະ. BNB ເດ້ BNB ກໍເປັນແທ່ງນ້ອຍເນາະ ເພາະສະນັ້ນເຮົາຕັດສິນໃຈໄດ້ເລີຍວ່າເຮົາຈະມາເຂົ້າ ມາເທຣດເລີຍເນາະ ມາເຂົ້າອໍເດີນີ້ເລີຍ ກໍຄືເປັນຫຼຽນນ້ຳມັນ. ແລ້ວກໍຈະມາຕີແນວຮັບບ່ອນນີ້ເລີຍເນາະ ມາດີດລາຄາຂຶ້ນປຸບ ບ່ອນນີ້ຈະເປັນແນວຮັບເລີຍ. ຖ້າວ່າແທ່ງນີ້ເປັນແທ່ງຂຽວ ແຮ່ງເປັນແນວໂນ້ມດີທີ່ວ່າເຮົາຊິເຂົ້າອໍເດີກົດບາຍ ຫຼືວ່າກົດຊື້ຕາມແທ່ງທຽນໃນຊ່ວງນີ້ເນາະ. ມາສັງເກດເບິ່ງຊ່ວງທ້າຍໆເປັນແນວໃດ. ໂອເຄ ຍັງເປັນແທ່ງຂຽວ ສະແດງວ່າແຮງຊື້ກໍຍັງມີຢູ່ ແຕ່ກໍເອີ້ນວ່າມັນກໍຍັງສ່ຽງຢູ່ເນາະ ຈຸດນີ້ເນາະ ເພາະວ່າມັນຍັງມີແນວຮັບໂຕທີ່ຕ່ຳກວ່າຢູ່ພີ້ທຸກຄົນ. ລາຄາໂຕທີ່ມັນເຮັດຕ່ຳໄວ້ຍັງຢູ່ພີ້ເນາະ ມັນຍັງມີໂຕລາຄາທີ່ຕ່ຳກວ່າ. ໂອ້ໂຫ ວ່າປຸບນີ້ລາກປັບເລີຍ ແບັດເຕີຣີກໍຈະໝົດພ້ອມເນາະ. ເອີ້ນວ່າຕີກອບລາຄາໄປກ່ອນ ແລ້ວກໍປັບເງິນເນາະ ເພາະວ່າໂອກາດມັນຊິພາດກໍມີເດ້ ໃນຊ່ວງແບບນີ້ເນາະ. ເຮົາກໍບໍ່ຊົວວ່າມັນຊິກາຣັນຕີວ່າເຮົາວິເຄາະໃນນີ້ມັນຈະເປັນໄປຕາມທີ່ເຮົາວິເຄາະໝົດ ບໍ່ແມ່ນເດີ. ອັນນີ້ກໍຄືເປັນພຽງແຕ່ວ່າປະສົບການເນາະ ທີ່ເຮົາເຄີຍພົບເຄີຍເຈີມາ ແລ້ວເອົາມາໃຊ້ ແຕ່ກໍຄວາມແມ່ນຍຳມັນກໍບໍ່ 100% ດອກທຸກຄົນ ມັນອາດຊິໃຊ້ໄດ້ບາງຊ່ວງຈັງຫວະເນາະທຸກຄົນເນາະ ໃນການວິເຄາະກາບຄືດຽວ. ຫຼັງຈາກທີ່ມັນທະລຸລົງ ຊູຊີກໍຈະເອົາບ່ອນນີ້ເປັນແນວຕ້ານເນາະ ເປັນແນວຕ້ານເລີຍບ່ອນນີ້ນະ. ມັນຈະລາກໂຕ ຈະກັບໂຕລົງມາຫານີ້ ແນວຮັບໂຕລຸ່ມສຸດຂອງມັນໃນຊ່ວງນີ້ເນາະ. ຄັນວ່າມັນຍັງເປັນແທ່ງທຽນທີ່ວ່າສົມບູນ ເປັນແທ່ງທຽນເຕັມຢູ່ ເຮົາກໍຕາມຂາຍລົງມາເນາະທຸກຄົນເນາະ ຕາມຂາຍແລ້ວກໍປັບເງິນເປັນ 5 ຫຼຽນເພື່ອພາດເນາະ. ເພາະວ່າແນວຊູຊີເວົ້າມາຫຼາຍຄລິບແລ້ວ ເວົ້າຫຼາຍເທື່ອແລ້ວ ມັນສາມາດເກີດຂຶ້ນໄດ້ເນາະ ມັນບໍ່ມີແລ້ວກາຣັນຕີໄດ້ 100% ວ່າມັນຊິວິນເດີ ມັນຊິເປັນອັນນີ້. ເຮົາກົດອໍເດີຝັ່ງນີ້ ເຮົາເຄີຍວິນ ມັນຊິວິນ ບໍ່ວິນກໍມີເນາະທຸກຄົນເນາະ. ມັນວ່າເລື່ອງຊ່ວງອາລົມຂອງຕະຫຼາດພ້ອມ ຖ້າເຮົາບໍ່ວິນ ເຮົາກໍອາໄສຄູນເງິນເອົາ. ຄັນຫາກວ່າມັນເປັນຊ່ວງຕະຫຼາດເນາະ ເປັນແທ່ງທຽນສະຫຼັບ ສະຫຼັບ ສະຫຼັບໄປຮອດຫົກອໍເດີຕິດຕໍ່ດຽວ ແນວໃດຊູຊີກໍແຈບແນ່ນອນ ລ້າງພອດແນ່ນອນ. ມາສັງເກດເບິ່ງຊ່ວງຕະຫຼາດນີ້ ວ່າມັນຊິຜ່ານຊ່ວງທີ່ແບບໂອເຄ ຊ່ວງທີ່ງາມມາກ່ອນຫຼືບໍ່. ບໍ່ໄດ້ເນາະທຸກຄົນເນາະ ປິດຂຽວໜ້ອຍໜຶ່ງ. ຫຼັງຈາກທີ່ເຮົາເຂົ້າມາເນາະ ທຸກຄົນສັງເກດເບິ່ງວ່າ ເຮົາສັງເກດເບິ່ງຕະຫຼາດດີແລ້ວໄດ໋ນີ້ເນາະ ຍັງພາດສອງໄມ້. ຖ້າວ່າເຮົາບໍ່ອາໄສແບບເທຣດແບບຄູນເງິນຫັກລ້າງເອົາ ແລ້ວແມ່ນຍາກເນາະທີ່ຈະໄດ້ກຳໄລເດີ ທີ່ຈະໄດ້ກຳໄລແບບທຸກຮອບຫັ້ນນະ ໄດ້ກຳໄລແບບສະໝ່ຳສະເໝີ. ເພາະວ່າໃນການເທຣດນີ້ເຮົາບໍ່ມີເຜີເນາະ ທີ່ວ່າຊິສາມາດວິນທຸກອໍເດີເນາະ. ເພາະສະນັ້ນ ອັນນີ້ເຮົາກໍເລີຍວ່າຕ້ອງມາອາໄສວິນເຣດ ອາໄສແບບຄູນເງິນເອົາເນາະທຸກຄົນເນາະ. ຖ້າຫາກວ່າເຮົາຊິເທຣດແບບອອກອໍເດີສະເໝີເນາະ ອາໄສວິນເຣດຊະນະເອົາ ກໍຄື ຖ້າຫາກວ່າເຈົ້ານະຢາກໄດ້ກຳໄລແລ້ວເຈົ້າເທຣດແບບອອກອໍເດີສະເໝີນະ ເຈົ້າຕ້ອງຊະນະຫຼາຍກວ່າເສຍເນາະທຸກຄົນເນາະ. ກໍຄືສົມມຸດວ່າເຈົ້າອອກໄປ 10 ອໍເດີ ເຈົ້າຕ້ອງຊະນະຫົກອໍເດີ ຫຼືວ່າເຈັດອໍເດີຂຶ້ນໄປ ຈຶ່ງໄດ້ກຳໄລເດີ. ຖ້າຫາກວ່າເຈົ້າຊິເທຣດແບບອອກຊ້ຳດຽວຊ້ຳດຽວໄປແລ້ວ ສົມມຸດວ່າເຈົ້າວິນຫ້າ ເສຍຫ້າ ອັນນັ້ນເຈົ້າກໍບໍ່ໄດ້ກຳໄລຄືດຽວເນາະ. ເພາະວ່າຢ່າລືມວ່າການເທຣດນີ້ນະ ເວລາທີ່ເຮົາເສຍ ເຮົາຈະເສຍ 100% ເນາະ ເວລາໄດ້ເຮົາຈະໄດ້ພຽງແຕ່ 95% ເດີ. ເມື່ອກີ້ເຮົາກໍພາດອີກແລ້ວ ພາດເປັນສາມໄມ້ເນາະທຸກຄົນເນາະ. ໂອ້ໂຫ ນີ້ຢູ່ໃນຈຸດທີ່ແບບມັນເປັນໃນນີ້ເດ້ທຸກຄົນເນາະ ມັນບໍ່ມີເລີຍແນ່ນອນໃນການເທຣດນະ ເຂົ້າມາປຸບນີ້ພາດໄປເລີຍກໍມີເນາະ. ທັງທີ່ວ່າຊູຊີບໍ່ໄດ້ວ່າຫວັງເອົາອະເລີດຫຼາຍນະທຸກຄົນ ໃນການເທຣດຕໍ່ຮອບໜຶ່ງເນາະ ເຂົ້າມາເຮັດຊະນະອໍເດີໜຶ່ງແລ້ວກໍພໍແລ້ວເນາະ. ມາສັງເກດເບິ່ງອໍເດີນີ້ ກໍກົດຊື້ຂຶ້ນໄປເນາະ. ແມ່ນວ່າເຮົາກໍອາໄສຄູນເງິນເອົາແຫຼະ. ມາ ຍັງອີກສອງໄມ້ເນາະທຸກຄົນເນາະ, ຍັງສອງໂອກາດ. ຄັນຫາກວ່າອໍເດີນີ້ບໍ່ກົດຂຶ້ນຂຽວ ປິດຂຽວໃຫ້ເຮົາໄດ້ ແລ້ວແມ່ນຈິບຫາຍເລີຍເນາະ. ເຫຼືອສອງໂອກາດ ເຫຼືອໂອກາດໜ້ອຍເຫຼືອເກີນ. ຈຸດນີ້ກໍໂອເຄ ທະລຸແນວຕ້ານຂຶ້ນໄປແລ້ວກໍດີເນາະ. ອັນວ່າກໍໂລ່ງອົກໜ້ອຍໜຶ່ງ. ຖ້າຫາກວ່າຍັງເວລາຫຼາຍໃນນີ້ ມັນກໍຍັງສ່ຽງຢູ່ເດ້ເນາະທຸກຄົນເນາະ. ມັນສາມາດທີ່ຈະຜັນແປ ຫຼືວ່າຊິທຸບລົງມາປິດແດງໃນຊ່ວງທ້າຍໆກໍໄດ້ເນາະ. ແຕ່ເວລາຍັງໜ້ອຍ ແລ້ວມັນຂຶ້ນແທ່ງທຽນທີ່ວ່າສົມບູນເນາະ. ໂອ້ໂຫ ມາສະເໝີຊ້ຳ ເຫັນບໍ່ທຸກຄົນ? ເກືອບເສຍເນາະ. ອະໄລກໍເກີດຂຶ້ນໄດ້ເດ້ທຸກຄົນ ໃນການເທຣດນະ. ທຸບລົງເບິ່ງແຮງໆເນາະ, ມີແຮງຂາຍທຸບລົງຊ່ວງທ້າຍໆ. ຖ້າວ່າມັນບໍ່ມີການດີດໂຕແຮງນະທຸກຄົນ ແລ້ວຂຶ້ນສູງຊ້ຳເມື່ອກີ້ນີ້ ເອີ້ນວ່າເຮົາກໍມີເປີເຊັນທີ່ວ່າຊິຊະນະໄປແລ້ວເນາະ. ມາ ເຮົາກັບມາຈຸດເກົ່າ ກໍຄືເມື່ອກີ້ສະເໝີ ສະເໝີກໍຄືບໍ່ໄດ້ບໍ່ເສຍນະທຸກຄົນເນາະ. ມັນໄດ້ແບບລາຄາມັນບໍ່ໄປກໍເລີຍ ບໍ່ເໜັງໄປກໍເລີຍນະ. ແລ້ວເຮົາກໍກັບມາ 12 ຫຼຽນຄືເກົ່າເນາະ. ມາເບິ່ງມັນຊິລາກໄດ້ເລີຍ. ໂອເຄ ລົງແດງມາ. ໂອ້ໂຫ ເຈັບໂຕເລີຍທຸກຄົນ ຄັນເຈີແບບນີ້ເນາະ ໃນການວິເຄາະກຣາຟ ຫຼືວ່າອະໄລຕ່າງໆເນາະ. ສັງເກດເບິ່ງນີ້ ລົງແດງໄດ້ດີ ແລ້ວດີດໂຕປັບຂຶ້ນໄປເປັນຂຽວເນາະ. ດີແຕ່ວ່າຊ່ວງນີ້ຕະຫຼາດມັນກັບໂຕລົງມາໃຫ້ເຮົາເນາະ. ກໍລອງມາລຸ້ນເບິ່ງຊ່ວງທ້າຍໆ. ມາ ມັນເທລົງບ່ອນນີ້ບໍ? ເຮົາກໍເອົາບ່ອນນີ້ເປັນແນວຕ້ານຄືເກົ່າເນາະ. ທຸກຄົນສັງເກດເບິ່ງ ລາຄາພະຍາຍາມເນາະ ພະຍາຍາມຊິບືນທະລຸໂຕນີ້ຂຶ້ນໄປຫາແນວຕ້ານໂຕທີ່ສູງ ແຕ່ວ່າມັນຍັງມີແຮງຂາຍແຝງຢູ່ເນາະທຸກຄົນເນາະ. ກໍຄືຖືກແຮງຂາຍທຸບລົງມາ ແຮງຂາຍກົດລົງມາຢູ່ເນາະ. ກໍລອງມາລຸ້ນເບິ່ງຊ່ວງວິສຸດທ້າຍ. ກໍອີຫຼ້າອີເຫຼືອຄືດຽວໃນຮອບນີ້ເນາະ. ມາເບິ່ງເຮົາພາດໄປຈັກໄມ້ ສອງ ສາມໄມ້ເນາະ. ພາດສາມໄມ້ ໄປໄດ້ໄມ້ທີສີ່ ກໍເອີ້ນວ່າແນວນີ້ແຫຼະທຸກຄົນ ໃນການເທຣດເນາະ. ເຮົາກໍໄດ້ກຳໄລມາ ກໍຍ້ອນແນວນີ້ແຫຼະເນາະ ຊູຊີຈຶ່ງວ່າເທຣດແບບຄູນເງິນ ເຮົາແຮ່ງໄດ້ປຽບເນາະທຸກຄົນເນາະ ໃນການເທຣດ. ຖ້າຫາກວ່າເຈົ້ານິ່ງແລ້ວເຈົ້າເທຣດແບບຄູນເງິນ ແຮ່ງໂອກາດທີ່ເຈົ້າຊິເສຍນີ້ມີໜ້ອຍ ໜ້ອຍກວ່າທີ່ວ່າເຈົ້າຊິເທຣດແບບທົບທຶນທົບກຳໄລ ຫຼືວ່າ all in ອະໄລຕ່າງໆເນາະ. ທົບທຶນທົບກຳໄລຄືເລີຍ ກໍຄືຖ້າຫາກວ່າສົມມຸດເນາະ ຊູຊີອອກໄປອໍເດີແລກ 1 ຫຼຽນ ໄດ້ມາ 1.95 ແມ່ນບໍ່? ອໍເດີຕໍ່ໄປ ຖ້າເຈົ້າຊິທົບທຶນທົບກຳໄລນະ ກໍຕ້ອງອອກໄປທາງ 1.95 ໄປທາງຕົ້ນທຶນແລ້ວກໍກຳໄລ. ອັນນັ້ນຄືທົບທຶນທົບກຳໄລເນາະ. ເພາະວ່າໃນການເທຣດນະ ເຮົາບໍ່ສາມາດທີ່ຈະຊະນະທຸກອໍເດີ ດັ່ງທີ່ຊູຊີເວົ້າແຫຼະ ກໍເລີຍເລືອກທີ່ຈະມາເທຣດແບບຄູນເງິນເນາະ. ແລ້ວກໍເຮົາກໍໄດ້ກຳໄລຕາມເປົ້າເລີຍຂອງມື້ນີ້ເລີຍເນາະ ກໍຄື 5 ຫຼຽນ. ເອີ້ນວ່າຖ້າຫາກວ່າໄດ້ກຳໄລແນວນີ້ປຸບ ແລ້ວເຮົາກໍຕ້ອງໄດ້ຢຸດເດ້ທຸກຄົນເນາະ ກໍຄືເອົາ 5 ຫຼຽນໄປໄວ້ 5.25 5.25. ໂອເຄ ເຮົາກໍຈະຢຸດເລີຍໃນມື້ນີ້ເນາະ ຈະບໍ່ເທຣດແລ້ວໄດ໋ເນາະ ພອດ 100 ນີ້ນະ. ເຮົາຈະບໍ່ເທຣດຕໍ່ແລ້ວ ກໍຄືຈົ່ງແຕ່ຕົ້ນທຶນເຮົາເອົາໄວ້ໄປຕໍ່ຍອດ ຫຼືວ່າເອົາໄປສືບຕໍ່ເກັບກຳໄລໃນຮອບຕໍ່ໄປເນາະທຸກຄົນເນາະ. ຊ່ວງຕະຫຼາດວັນເສົາອາທິດ ມັນກໍມີຊ່ວງທີ່ວ່ານິ່ງ ຫຼືວ່າງາມໂອເຄຄືດຽວເນາະ ແຕ່ເຮົາຕ້ອງໄດ້ຖ້າ ຕ້ອງໄດ້ໃຈເຢັນໜ້ອຍໜຶ່ງເນາະ. ມັນຕ້ອງຕາມເງື່ອນໄຂເຮົາ ຕ້ອງຕາມເທັກນິກໂຕທີ່ເຮົາຊິເລືອກໃຊ້ ເຮົາຈຶ່ງເຂົ້າມາເທຣດເນາະ ມັນຈຶ່ງເວີກໄດ້ເນາະ ມັນຈຶ່ງສາມາດທີ່ວ່າຈະເຮັດໃຫ້ເຮົາເກັງກຳໄລໄດ້. ເມື່ອກີ້ກະສ່ຽງຄືດຽວເນາະ ເມື່ອກີ້ກະພາດມາຫຼາຍໄມ້ເຕີບ ເຊິ່ງວ່າກະຂໍເວົ້າໄປສ່ຳນີ້ເນາະ ໃນຄລິບນີ້ນະ ກະຊິພັກເລີຍ ພັກຍານໄປ ອາດຈະບໍ່ເທຣດແລ້ວລະໃນມື້ນີ້ນະ ງົບ 100 ຫຼຽນນີ້ເນາະ. ກໍລອງມາເບິ່ງມື້ຕໍ່ໄປເນາະ ວ່າຊິເປັນແນວໃດ. ຖ້າຫາກວ່າເຂົ້າມາເຮົາມີໂອກາດ ມີເວລາເນາະ ຫຼືວ່າເຂົ້າມາເຈີຊ່ວງທີ່ວ່າມັນຕົງຕາມເງື່ອນໄຂ ເຮົາກໍຈະມາເທຣດຕໍ່ເນາະ. ຖ້າຫາກວ່າບໍ່ຕົງຕາມເງື່ອນໄຂ ເຮົາກໍບໍ່ເທຣດເລີຍເດີ. ແລ້ວ EP ນີ້ກໍໄດ້ຕາມເປົ້າເນາະ.